ປະສົບການຈາກສະໜາມຊ້ອມຮົບຮ່ວມລາວ-ຣັດເຊຍ ລາໂຣສ 2025. ຂໍ້ມູນຈາກ Lao People's Army. ສຽງປືນດັງກ້ອງສະໜາມ, ຂີ້ຝຸ່ນຄຸ້ມກະຈາຍໄປທົ່ວບໍລິເວນສະໜາມຫັດແອບ. ນັ້ນຄືພາບທີ່ພວກເຮົາເຫັນໃນການຊ້ອມຮົບຮ່ວມລາວ-ຣັດເຊຍ ລາໂຣສ 2025 ພາຍໃຕ້ຄຳຂວັນ ຄຽງບ່າຄຽງໄຫຼ່ ຕໍ່ສູ້ເພື່ອສັນຕິພາບ ແລະ ຄວາມໝັ້ນຄົງ, ຊຶ່ງເປັນການຍົກລະດັບຍຸດທະວິທີ, ແລກປ່ຽນຄວາມຮູ້ຄວາມສາມາດ, ສ້າງສາຍສຳພັນທີ່ດີລະຫວ່າງສອງຊາດລາວ-ຣັດເຊຍ. ສຳລັບພະນັກງານນັກຮົບ, ນີ້ແມ່ນໂອກາດຄັ້ງສຳຄັນໃນການຝຶກຊ້ອມ, ເຊິ່ງໄດ້ສອນໃຫ້ຮູ້ຈັກກັບເຕັກນິກການຕໍ່ສູ້ ແລະ ຍຸດທະວິທີທີ່ທັນສະໄໝ, ການໃຊ້ຊີວິດຢູ່ໃນສະໜາມຝຶກທີ່ເຕັມໄປດ້ວຍສິ່ງທ້າທາຍ, ຄວາມຍາກລຳບາກ, ຄວາມກົດດັນ ທີ່ໄດ້ສ້າງຄວາມແຂງແກ່ນ ແລະ ຄວາມອົດທົນ. ນັ້ນແມ່ນການຮຽນຮູ້ທີ່ມາຈາກປະສົບການຕົວຈິງ, ທີ່ເປັນບົດຮຽນອັນລ້ຳຄ່າຫຼາຍກວ່າທຸກບົດຮຽນໃນຫ້ອງຮຽນ. ສະຫາຍພັນເອກ ພັນສອນ ຄຳຜິວ, ຮອງຫົວໜ້າກົມອົບຮົມ, ກົມໃຫຍ່ເສນາທິການ ກອງທັບປະຊາຊົນລາວ, ຫົວໜ້າຄະນະຊີ້ນຳອະນຸກຳມະການເນື້ອໃນການຊ້ອມຮົບຮ່ວມລາວ-ຣັດເຊຍ ລາໂຣສ 2025 ໃຫ້ສຳພາດຕໍ່ສື່ມວນຊົນກອງທັບປະຊາຊົນລາວ ໃນວັນທີ 17 ກັນຍາ 2025 ນີ້ວ່າ, ການຊ້ອມຮົບຮ່ວມລາວ-ຣັດເຊຍ ລາໂຣສ 2025 ພາຍໃຕ້ຄຳຂວັນ ຄຽງບ່າຄຽງໄຫຼ່ ຕໍ່ສູ້ເພື່ອສັນຕິພາບ ແລະ ຄວາມໝັ້ນຄົງ, ເພື່ອຮັດແໜ້ນ ແລະ ເສີມຂະຫຍາຍການພົວພັນຮ່ວມມືຍຸດທະສາດລະຫວ່າງສອງຊາດລາວ-ຣັດເຊຍ ບົນພື້ນຖານຄວາມສະເໝີພາບ ແລະ ການຮ່ວມມືແບບຕ່າງຝ່າຍຕ່າງມີຜົນປະໂຫຍດ, ໂດຍແນໃສ່ການກຽມພ້ອມສູ້ຮົບໃນລະດັບສູງໃຫ້ແກ່ກອງທັບປະຊາຊົນລາວ ແລະ ກຳລັງປະກອບອາວຸດແຫ່ງ ສ ຣັດເຊຍ ສາມາດຕອບໂຕ້ກັບສິ່ງທ້າທາຍ ແລະ ໄພຂົ່ມຂູ່ຮູບແບບໃໝ່ຕໍ່ຄວາມໝັ້ນຄົງ, ຄົ້ນຄວ້າຕີລາຄາສະພາບການຕໍ່ກົນອຸບາຍ, ຫຼ່ຽມລາຍສູ້ຮົບຂອງກຸ່ມຄົນບໍ່ດີ ແລະ ອິດທິກຳລັງປົນລະປັກ, ເພື່ອກຽມພ້ອມຕີຕອບຕ້ານສັດຕູໃນຮູບແບບຍຸດທະວິທີແບບໃໝ່, ສົມທົບກັບການນຳໃຊ້ເຕັກໂນໂລຢີທີ່ທັນສະໄໝ, ມີປະສິດທິພາບສູງ, ເປັນການຍົກລະດັບການຊີ້ນຳບັນຊາລະຫວ່າງສອງກອງທັບໃຫ້ມີຄວາມເອກະພາບ, ມີປະສິດທິພາບໃນການປະຕິບັດໜ້າທີ່ວິຊາສະເພາະ, ໜ້າທີ່ພິເສດໃນຮູບແບບກຳລັງຜະສົມຮ່ວມຂັ້ນຍຸດທະວິທີ, ຍົກລະດັບການນຳໃຊ້ໂດຣນ, ພາຫະນະເບົາເຄື່ອນທີ່ໄວ, ດຳເນີນການສູ້ຮົບປະສານເຫຼົ່າໃນຕົວເມືອງ ແລະ ເຂດພູຜາປ່າດົງໄດ້ຢ່າງມີປະສິດທິພາບສູງ. ສະຫາຍພັນເອກ ພັນສອນ ຄຳຜິວ ໄດ້ກ່າວຕື່ມວ່າ, ລາວ-ຣັດເຊຍ ເຖິງແມ່ນວ່າຈະມາຈາກວັດທະນະທຳ, ພາສາປາກເວົ້າແຕກຕ່າງກັນ, ແຕ່ການຮ່ວມມືລະຫວ່າງກອງທັບປະຊາຊົນລາວ ແລະ ກອງທັບ ສ ຣັດເຊຍ ນັບມື້ຈະເລີນງອກງາມຍິ່ງໆຂຶ້ນ. ສະຫາຍຮ້ອຍເອກ ວັນ ສີບຸນເຮືອງ ຈາກກອງພັນ 743 ກອງພັນໃຫຍ່ 11 ກອງທັບປະຊາຊົນລາວ ໃຫ້ຮູ້ວ່າ, ພາຍຫຼັງໄດ້ຮັບຄຳສັ່ງຈາກຄະນະພັກຄະນະບັນຊາ ໃຫ້ເຂົ້າຮ່ວມການຊ້ອມຮົບຮ່ວມລາວ-ຣັດເຊຍ ລາໂຣສ 2025 ຕົນເອງໄດ້ປະຕິບັດຕາມຄຳສັ່ງຢ່າງເຂັ້ມງວດ. ການເຂົ້າຮ່ວມຊ້ອມຮົບໃນຄັ້ງນີ້ ສຸດທີ່ມີຄວາມໝາຍຄວາມສຳຄັນ, ເຊິ່ງເປັນໂອກາດດີທີ່ໄດ້ຖອດຖອນບົດຮຽນຈາກເພື່ອນຣັດເຊຍ, ເປັນຕົ້ນແມ່ນການນຳໃຊ້ອາວຸດຍຸດໂທປະກອນທີ່ທັນສະໄໝ, ພ້ອມທັງໃຫ້ຄຳໝັ້ນສັນຍາວ່າ ຈະທຸ່ມເທເຫື່ອແຮງຍາດແຍ່ງເອົາບົດຮຽນຈາກເພື່ອນຣັດເຊຍໃຫ້ໄດ້ຫຼາຍທີ່ສຸດ, ເພື່ອນຳໄປໝູນໃຊ້ຢູ່ໃນກົມກອງຂອງຕົນເອງໃຫ້ເກີດປະໂຫຍດສູງສຸດ. ສະຫາຍສິບເອກ ອາເລັກເຊ ມາຕືໂນບ ພົນທະຫານກອງທັບແຫ່ງ ສ ຣັດເຊຍ ໄດ້ກ່າວວ່າ, ມີຄວາມຮູ້ສຶກດີໃຈຫຼາຍທີ່ໄດ້ເຂົ້າຮ່ວມການຊ້ອມຮົບຮ່ວມລາວ-ຣັດເຊຍ, ເພາະວ່າໄດ້ແລກປ່ຽນບົດຮຽນນຳເຊິ່ງກັນແລະກັນ. ເຖິງວ່າອາກາດຈະຮ້ອນເອົ້າໆ, ແຕ່ທຸກຄົນມີຄວາມຕັ້ງໃຈໃນການຝຶກຊ້ອມ. ການຊ້ອມຮົບຮ່ວມລາວ-ຣັດເຊຍ ເປັນເຫດການທີ່ສຳຄັນ, ບໍ່ພຽງແຕ່ເປັນການຍົກລະດັບຄວາມສາມາດທາງທະຫານເທົ່ານັ້ນ, ຍັງເປັນການສ້າງສາຍສຳພັນ, ຄວາມເຂົ້າໃຈ ແລະ ມິດຕະພາບທີ່ດີຕໍ່ກັນຢ່າງແທ້ຈິງ. ໂດຍ ບຸນຊ້ອຍ ວິໄລພອນ. ສຳລັບການຊ້ອມຮົບໄດ້ເປີດຂຶ້ນໃນວັນທີ 15 ກັນຍາ 2025 ທີ່ວິທະຍາຄານນາຍທະຫານບົກ ກົມມະດຳ ໄດ້ມີພິທີເປີດການຊ້ອມຮົບຮ່ວມລາວ-ຣັດເຊຍ ລາໂລດ 2025 ຂຶ້ນຢ່າງເປັນທາງການ, ພາຍໃຕ້ຄຳຂວັນ ຄຽງບ່າຄຽງໄຫຼ່ ຕໍ່ສູ້ເພື່ອສັນຕິພາບ ແລະ ຄວາມໝັ້ນຄົງ. ໂດຍການເປັນປະທານຮ່ວມຂອງສະຫາຍພົນຕີ ສາຍໃຈ ກົມມະສິດ ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ຫົວໜ້າຄະນະຊີ້ນຳຊ້ອມຮົບຮ່ວມລາວ-ຣັດເຊຍ ລາໂລດ 2025, ສະຫາຍພັນເອກ ອີວານ ຕາຣາເຢບ ຮັກສາການຮອງຜູ້ບັນຊາການທະຫານເຂດຕາເວັນອອກ ສ ຣັດເຊຍ, ຫົວໜ້າຄະນະຊີ້ນຳຊ້ອມຮົບຮ່ວມ ລັດເຊຍ-ລາວ ລາໂລດ 2025, ມີຄະນະຮັບຜິດຊອບຊີ້ນຳຝ່າຍລາວ-ລັດເຊຍ ພ້ອມດ້ວຍນາຍ ແລະ ພົນທະຫານກອງທັບປະຊາຊົນລາວ ແລະ ກອງທັບ ສ ລັດເຊຍເຂົ້າຮ່ວມ. ໂອກາດນີ້ ສະຫາຍພັນເອກ ອີວານ ຕາຣາເຢບ ໄດ້ກ່າວວ່າ ການຊ້ອມຮົບຮ່ວມລາວ-ລັດເຊຍໃນຄັ້ງນີ້ ເຊິ່ງຈັດຂຶ້ນເນື່ອງໃນໂອກາດຄົບຮອບ 65 ປີ ວັນສ້າງຕັ້ງສາຍພົວພັນທາງການທູດ ລະຫວ່າງ ສ ລັດເຊຍ ສປປ ລາວ ແລະ ວັນສະຖາປະນາ ສປປ ລາວ ຄົບຮອບ 50 ປີ. ປະເທດຂອງພວກເຮົາມີສາຍພົວພັນມິດຕະພາບ ແລະ ການຮ່ວມມືອັນຍາວນານ ບົນພື້ນຖານການເຄົາລົບນັບຖື, ໄວ້ເນື້ອເຊື່ອໃຈ ແລະ ສະໜັບສະໜູນເຊິ່ງກັນແລະກັນ. ການຊ້ອມຮົບຮ່ວມໃນຄັ້ງນີ້ ເປັນການປະກອບສ່ວນອັນສຳຄັນໃນການເສີມຂະຫຍາຍການຮ່ວມມືດ້ານວຽກງານປ້ອງກັນຊາດ, ຍົກລະດັບການປະສານສົມທົບສູ້ຮົບຮ່ວມກັນ, ແລກປ່ຽນບົດຮຽນເຊິ່ງກັນແລະກັນ ແລະ ເສີມສ້າງຄວາມໝັ້ນຄົງໃນພາກພື້ນ, ພ້ອມຕີລາຄາສູງຕໍ່ຄວາມພ້ອມຂອງເພື່ອນມິດຝ່າຍລາວໃນການປະຕິບັດໜ້າທີ່, ພ້ອມທັງແລກປ່ຽນຄວາມຮູ້ເຊິ່ງກັນແລະກັນ ໃນການຊ້ອມຮົບຄັ້ງນີ້ ຈະສຳເລັດໄດ້ຢ່າງມີປະສິດທິພາບສູງ ແລະ ບົດຮຽນທີ່ໄດ້ຮັບຈາກການຊ້ອມຮົບ ຈະເປັນພື້ນຖານອັນສຳຄັນໃນການເສີມຂະຫຍາຍການຮ່ວມມືລະຫວ່າງຊາດຂອງພວກເຮົາ. ສະຫາຍພົນຕີ ສາຍໃຈ ກົມມະສິດ ໄດ້ກ່າວວ່າ ການຊ້ອມຮົບລາໂລດ 2025 ຈັດຂຶ້ນຢູ່ ສປປ ລາວ ຄັ້ງນີ້ ໂດຍມີຈຸດປະສົງແນໃສ່ເສີມຂະຫຍາຍສາຍພົວພັນມິດຕະພາບ, ການຮ່ວມມືລະຫວ່າງສອງຊາດ, ສອງກອງທັບ ແລະ ປະຊາຊົນສອງຊາດ ລາວ-ລັດເຊຍ, ລັດເຊຍ-ລາວ ໃຫ້ນັບມື້ເພີ່ມທະວີຄວາມໜັກແໜ້ນໝັ້ນຄົງ, ທະນົງແກ່ນຍິ່ງໆຂຶ້ນ. ສະນັ້ນ, ການຊ້ອມຮົບລາໂລດ 2025 ແມ່ນມີຄວາມຈຳເປັນ ແລະ ສຳຄັນຢ່າງຍິ່ງ, ເປັນການຍົກລະດັບວິທີການຊີ້ນຳບັນຊາ ແລະ ການຈັດຕັ້ງການປະສານລະຫວ່າງກົມກອງຝ່າຍລາວ ແລະ ຝ່າຍລັດເຊຍ ໃຫ້ມີຄວາມເປັນເອກະພາບ, ມີປະສິດທິພາບດ້ານເສນາທິການ ໃນການປະຕິບັດໜ້າທີ່ວິຊາສະເພາະ ແລະ ໜ້າທີ່ພິເສດໃນການຕໍ່ຕ້ານການກໍ່ການຮ້າຍ ໃນຮູບແບບກອງກຳລັງປະສົມຮ່ວມ, ຂັ້ນຍຸດທະວິທີ ໃຫ້ກາຍເປັນກອງທັບທີ່ມີແບບແຜນທັນສະໄໝ, ໂດຍເລັ່ງໃສ່ການຝຶກກອງຮ້ອຍທະຫານຮາບຍານເກາະ ແລະ ກອງຮ້ອຍຕີພິເສດ ໃນການປະຕິບັດໜ້າທີ່ເຄື່ອນໄຫວສູ້ຮົບໃນພູມິປະເທດຕົວຈິງ ທີ່ມີຄວາມແຕກຕ່າງກັນຫຼາຍລະດັບ, ແນໃສ່ຍົກລະດັບຄວາມຮູ້ໃຫ້ແກ່ຜູ້ບັນຊາສູ້ຮົບໃນສະພາບພູມິປະເທດ ແລະ ດິນຟ້າອາກາດມີການປ່ຽນແປງ, ທັງເປັນການອົບຮົມໃຫ້ນາຍ ແລະ ພົນທະຫານ ຮູ້ນຳໃຊ້ພາຫະນະອາວຸດທີ່ທັນສະໄໝ ເຂົ້າໃນການປະຕິບັດໜ້າທີ່ສູ້ຮົບຢ່າງຊຳນິຊຳນານ ແລະ ແມ່ນຢຳ. ຕະຫຼອດໄລຍະການເຄື່ອນໄຫວຫັດແອບລາໂລດ 2025 ນອກຈາກຈະມີການຫັດແອບເຄື່ອນໄຫວສູ້ຮົບຍິງລູກປືນແທ້, ໄປຄຽງຄູ່ກັບການຫັດແອບດັ່ງກ່າວ, ກຳລັງທັງສອງຝ່າຍກອງທັບລາວ-ລັດເຊຍ ຍັງຈະມີການເຄື່ອນໄຫວວຽກງານການເມືອງແນວຄິດໄປຄຽງຄູ່ກັນ, ເປັນຕົ້ນແມ່ນການແລກປ່ຽນວັດທະນະທຳ, ສິລະປະ, ວັນນະຄະດີ, ກິລາ ແລະ ການເຄື່ອນໄຫວກິດຈະກຳຕ່າງໆຮ່ວມກັນ ໃນຮູບແບບເພື່ອນສາມັກຄີ, ເພື່ອນມິດຕະພາບເຊິ່ງກັນແລະກັນ, ຕະຫຼອດຮອດການດຳລົງຊີວິດປະຈຳວັນ, ການແລກປ່ຽນຂໍ້ມູນຂ່າວສານ, ການສື່ສານ, ແລກປ່ຽນພາສາປາກເວົ້າໃຫ້ມີຄວາມເຂົ້າໃຈເຊິ່ງກັນແລະກັນ ລະຫວ່າງນາຍ ແລະ ພົນທະຫານຂອງສອງກອງທັບລາວ-ລັດເຊຍ, ລັດເຊຍ-ລາວ ໃຫ້ມີຄວາມສຳພັນ ແລະ ເຂົ້າໃຈກັນຢ່າງເລິກເຊິ່ງ. ການຊ້ອມຮົບຮ່ວມລາວ-ລັດເຊຍລາໂລດ 2025 ຈະໄດ້ດຳເນີນໄປເປັນເວລາ 10 ວັນ, ນັບແຕ່ວັນທີ 15 ກັນຍາ 2025 ຈຶ່ງຈະສຳເລັດ.